ອັນນີ້ເຮົາຊິມາກາບສັກກາລະບູຊາພະເນາະ ນີ້. ອັນນີ້ແມ່ນ້ຳຂອງ ຝັ່ງນັ້ນຈະເປັນຊຽງຂອງເນາະ. ແມ່ນ ຝັ່ງຊຽງຂອງ ທາງນີ້ເປັນເມືອງຫ້ວຍຊາຍ. ຂ້າມຂອງໄປ ເປັນຊາຍແດນແລກກໍຄືບ້ານຈຽມຕອງແມ່ນບໍ່? ແມ່ນ ເປັນ ໂອ້ ພູຕົວນັ້ນແຫຼະ ຕິດກັບໄທ. ພໍດີເປັນພາກນ້ຳຂອງເບື້ອງນັ້ນແຫຼະເນາະ. ແມ່ນ ໄດ້ຂ້າມຂອງໄປ. ແຖວນີ້ເຮົາຈະມາເບິ່ງ ເຂົາເຈົ້າ ອັນ ບໍ່ເຫັນໃດ໋. ກໍວ່າຕຳນານແຫຼະ ຂ້ານ້ອຍກໍບໍ່ຮູ້ ບໍ່ຮູ້ຄືກັນເນາະ. ມາເບິ່ງ ມາແກ້ ມາໄຫວ້ຊື່ບໍ່? ເພິ່ນມາໄຫວ້ຊື່ເນາະ ຫຼືວ່າມາແກ້ບົນຫຍັງຕ່າງໆ. ມາບວງສວງກັນບໍ່? ນ້ຳຖ້ວມບໍ່ນີ້? ໜ້າຊິບໍ່ໄດ້ໄຫວ້ຫຍັງແລ້ວ. ບໍ່ຖ້ວມເນາະ ບໍ່ຖ້ວມດອກ. ບໍ່ຖ້ວມ. ໂອ້ ສາທຸ. ອັນນີ້ເຮົາມາເປັນຄັ້ງທີສອງແລ້ວເນາະນີ້. ໂອ້ ເຊີນຊວນກັນເດີ. ນີ້ອອກເພິ່ນ ເຂົາເຈົ້າມາໄຫວ້. ຜາ ເປັນຜາ ຜາຫີນ ເພິ່ນສະຫຼັກພະໄວ້. ຂອງເຈົ້າ ສະໄໝເຈົ້າອະນຸວົງ. ອັນນີ້ຄູບາອາຈານເຮົາກໍເລີ່ມລົງ ໜ້າຈະໄຫວ້ໃຜໄຫວ້ມັນ ເພາະວ່າເປັນຂະບວນໃຫຍ່ ໜ້າຈະບໍ່ສະດວກເນາະ ແຕ່ວ່າມີໂຍມເພິ່ນມາເຮັດ. ສ້າງແຕ່ດົນແລ້ວ ຕັ້ງແຕ່ຊ່ວງເຈົ້າອະນຸວົງພຸ້ນແຫຼະເນາະ. ຄູບາອາຈານເຮົາກັນ ເອົາ ປະຕູ ພໍຮູ້ປະຫວັດຢູ່ບໍ່ນີ້? ປະຫວັດເພິ່ນນີ້ກໍເປັນລູກຂອງເຈົ້າອະນຸວົງ ລູກຂອງເຈົ້າອະນຸວົງ ເພິ່ນໄປເຮັດເສິກທາງຊຽງແສນ ທາງພະມ້າພຸ້ນ. ເພິ່ນເຮັດນີ້ບໍ່? ເພິ່ນແກະສະຫຼັກນີ້ບໍ່? ເອີ ແລ້ວກໍຕີເສິກພຸ້ນ ແລ້ວເຂົາເຈົ້າກໍໄລ່ລົງມາ ເພິ່ນກໍມາພັກຜ່ອນນີ້ນະ ຕາມປະຫວັດເພິ່ນ. ພັກຜ່ອນນີ້ແຫຼະ ລູກເພິ່ນກໍເລີຍປ່ວຍ ປ່ວຍກໍເລີຍຕາຍ ຕາຍຢູ່ນີ້ ເສຍຊີວິດຢູ່ນີ້ ແລ້ວເພິ່ນກໍມາວາງຮູບໄວ້. ອໍ ແຕ່ບ່ອນຝັງນັ້ນມັນ ໂອ້ ເຂົາເຈົ້າ ເພິ່ນຖິ້ມປຸ້ນຊັ້ນນະ. ເອີ ບ່ອນພັກ ກໍເລີຍມາ ອັນນັ້ນວ່າ ແກະສະຫຼັກ ສະຫຼັກຮູບ ຮູບ ຮູບເພິ່ນໄວ້ພີ້. ຮູບໃຜນີ້? ຮູບພຸດທະເຈົ້າບໍ່? ຮູບຂອງອັນນະ ນາງເກດມະນີສອນ ຂອງລູກສາວເພິ່ນ ລູກສາວຂອງເຈົ້າອະນຸວົງ. ໃນປະຫວັດຂອງເພິ່ນ. ບໍ່ແມ່ນພະພຸດທະຮູບບໍ່? ບໍ່ແມ່ນ ລູກສາວຂອງເຈົ້າ ລູກຂອງເຈົ້າອະນຸວົງ. ນີ້ບໍ່? ບໍ່ແມ່ນພະພຸດທະຮູບ. ອໍ ສະແດງວ່າເຮົາ ພະເຮົາກາບບໍ່ໄດ້ແລ້ວຊັ້ນເນາະ. ແຕ່ເຮົາກໍຖືເປັນ ເຂົາວ່າ ເຂົາເຈົ້າວ່າເປັນພະພຸດທະຮູບ ບໍ່ແມ່ນເນາະ? ບໍ່ແມ່ນ. ອໍ ເພິ່ນມາບະ ອັນນີ້ ຫູໝູຫູໄກ່ນີ້ ເພິ່ນມາບະນີ້ ແປວ່າເພິ່ນ ປະສົບຜົນສຳເລັດບໍ່? ພະສົມພະຫວານນີ້ກໍບໍ່ໄດ້ ເພິ່ນມາບະຫົວໝູບະໄກ່ນີ້ເປັນຜົນສຳເລັດໄດ້. ອໍ ຄືວ່າສົມມຸດວ່າຈະຂາຍດິນຂາຍດອນບໍ່ ຫຼືວ່າຈະຂາຍຫໍຂາຍເຮືອນບໍ່ ຫຼືວ່າຕັ້ງຮ້ານຕັ້ງບາ. ແຕ່ບັນຫາສອງ ເຂົາເຈົ້າເມືອເຮັດວຽກຢູ່ກາສິໂນຕອບຊອກຕອບແຊັດຫັ້ນນະ. ເຂົາເຈົ້າມາບະວ່າ ໂອ້ ດຽວນີ້ຂ້າ ພວກຂ້າເຮັດໄດ້ເງິນໄດ້ທອງ. ພວກຂ້າເຈົ້າຫົວໝູມາແກ້ ກໍໄດ້ແທ້ ໄດ້ແລ້ວກໍມາແກ້ ແຕ່ນັ້ນເຮົາລະບໍ່ຢາກວ່າ ມັນເປັນຂອງຄາວເນາະ ແມ່ນພະພຸດທະເຈົ້າລະບໍ່ແມ່ນ ແມ່ນລູກເຈົ້າລູກນາຍ. ເຮົາມາປີນັ້ນບໍ່ທັນເຫັນເຂົາເຈົ້າໄຫວ້ແບບນີ້ນະ. 6 1356 ບໍ່? ເຈົ້າ. ປີ 1356. ອັນວັດນີ້ຫວາ? ແມ່ນແຫຼະ. ຈະແມ່ນອາຈານວົງ ເຈົ້າອະນຸວົງເນາະ. ກ່ອນ ອັນທາງເສັ້ນນີ້ແຫຼະ ແລ້ວເຂົາເຈົ້າເອົາຕາມທຳມະຊາດ. ກໍເລີຍປະ. ອັນນີ້ຄົນທາງບ້ານເຮົາເນາະ ແມ່ຕິ ແມ່ຫຼອມ ແມ່ຕຽງ ແມ່ ມາກາບມາໄຫວ້. ເອົາ ຂອບໃຈຫຼາຍເດີພໍ່ຕຸງເດີ. ສາທຸ ນຳພໍ່ອອກເພິ່ນດຽວຈະມາໄຫວ້. ສາທຸ. ຂໍພອນ. ແມ່ນ້ຳຂອງລົງໄປໃຕ້.